ອົດເອົາ ສູ້ໆເນາະ. ສູ້ໆເລີຍ ສູ້ຢູ່ບໍ່? ໂອ້ຍ ສູ້ຄືໄກ່ນີ້ແຫຼະ ຢ່າວ່າ ສູ້ຄືໄກ່ ສູ້ຄືໄກ່ນີ້ບໍ່? ຫາເຂ່ຍໄປຕິ ຕາມດິນນີ້ຕິ. ບໍ່ ກະເຂ່ຍນັ້ນແຫຼະ. ນອນໄປຊິໄດ້ພີ່ນ້ອງເອີຍ. ໝ່ອງນີ້ເຄີຍນອນຢູ່ບໍ່ ບ່ອນນີ້ເນາະ? ບໍ່ເຄີຍໄດ້ນອນແຕ່ນີ້ເດ້ນີ້. ມີແຕ່ຢູ່ນີ້ເນາະ. ອໍ ໂຕ ສຳລັບພີ່ແຫຼະພີ່ນ້ອງເອີຍເນາະ ນອນໄປ ນອນກາງດິນກິນກາງຊາຍ. ແນ່ນອນ ແຕ່ວ່າເລື່ອງເຂົ້າເຮົານີ້ເປັນຈັ່ງໃດນ້ອງ? ແບບວ່າເວົ້າຂໍອະນຸຍາດນະ ກິນມື້ໜຶ່ງນີ້ຄົບຕາມຈຳນວນຢູ່ບໍ່? ບໍ່ແຫຼະ ສາມຄາບ ສອງ ສອງ. ມີຕອນໃດໄດ້ກິນ? ຕອນເຊົ້າ ບາງທີຕອນທ່ຽງ. ຕອນເຊົ້າກັບຕອນທ່ຽງ. ຕອນແລງນີ້ແມ່ນບໍ່ໄດ້ກິນເລີຍ. ກິນ ກິນຫຍັງບັດນີ້ ບໍ່ຢາກບໍ່? ຢາກກໍອົດແຫຼະ. ຄົນບ້ານດຽວກັນວ່າຊັ້ນນະ. ນີ້ເດ້ ຈັກຢູ່ບໍ່? ໃຊ່ ຮູ້ຈັກແຫຼະ ຄົນບ້ານດຽວ ຈັກແລ້ວບໍ່? ນີ້ແຫຼະ ເພິ່ນຝາກເງິນມາໃຫ້ທາງລູກນີ້ແຫຼະຊື້ເດີ. ໄກບໍ່ເຮືອນເພິ່ນ? ນີ້ເດ້. ນີ້ເພິ່ນກໍຢາກຊົດຊ່ວຍຫັ້ນແຫຼະເນາະ. ທາງນ້ອງບອນ ເອົາ ມີແຕ່ວ່າໃຫ້ທາງແມ່ຕູ້ຂອບມຸກຂອບໃຈທັງລູກທັງຫຼານເພິ່ນແດ່. ຂອບມົກຂອບໃຈລູກຫຼານແລ້ວ ໄດ້ຍ້ອນ ເອົາ ນ້ອງບອນ ຍົກມືຂຶ້ນກໍໄດ້. ອວຍໄຊອວຍພອນງາມໆດູ. ບໍ່ເປັນນີ້ແຫຼະ. ບໍ່ເປັນວ່າບໍ່? ບໍ່. ຢູ່ດີມີແຮງເດີລູກເຈົ້າເອີຍ ວ່າໄປນັ້ນນະ. ຢູ່ດີມີແຮງຫັ້ນແຫຼະ ໄດ້ມາເພິ່ງມາອາໄສ ມາຊ່ວຍເຫຼືອແມ່. ບໍ່ເປັນໜຶ່ງໄດ້ຂ້ອຍ. ໂອ້ ເປັນນີ້ຕ້ອງຍົກໃຫ້ນ້ອງວອນ. ເອົາ ນ້ອງວອນ ບໍ່ເປັນຄືກັນ ບໍ່ເປັນຄືກັນບໍ່? ໂອ້ຍ ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ພີ່ນ້ອງເອີຍເນາະ. ລົມໜາວ ບັນຍາກາດປ່ຽນ ພີ່ນ້ອງເອີຍເນາະ ຮ່າງກາຍຄົນເຮົາກໍປ່ຽນນຳ ພີ່ນ້ອງເອີຍ. ໂອ້ຍເນາະ ຈັ່ງວ່າເຈັບຄໍ ພີ່ນ້ອງ ທາງບໍ່ຈິດເອງກໍໄດ້ ແຕ່ວ່າກໍກິນຫືດກິນຢາມາແລ້ວ ພີ່ນ້ອງເນາະ. ຫວ່າງສອງສາມມື້ທີ່ຜ່ານມາກໍບໍ່ສະບາຍ ແຕ່ວ່າຢູ່ນຳຫືດນຳຢາ ພີ່ນ້ອງເອີຍ ໄຄແດ່. ກະມື້ນີ້ ພີ່ນ້ອງເອີຍເນາະ ທາງບໍ່ຈິດເອງເນາະ ມາຫາຄອບຄົວນ້ອງບອນເນາະ ຄອບຄົວທີ່ວ່າເຮືອນຊານລານແປ້ນເນາະ ຜຸເພຫັກ ປວກກັດກິນເບິດຫັ້ນແຫຼະ ພີ່ນ້ອງເອີຍ. ນອນຢູ່ຕາມຂີ້ດິນຂີ້ລອນເນາະ ພາແມ່ຕູ້ນອນຢູ່ຕາມຂີ້ດິນ. ຫຼາຍໆທ່ານເພິ່ນກໍສົງສານເນາະ ຫຼາຍໆທ່ານເພິ່ນກໍວ່າ ໂອ້ຍເນາະ ທາງນ້ອງເພິ່ນ ແຂ້ງຂາມືຄົບເບິດເນາະ ຫຍັງຄືບໍ່ໄປຫາຕັດໄມ້ຕັດຕອກ ເຮັດເຮືອນເຮັດຊານ ວ່າຊັ້ນນະ ພີ່ນ້ອງເອີຍ. ກຳລັງຢູ່ ພີ່ນ້ອງເນາະ ຈາກທີ່ບໍ່ຈິດເບິ່ງນີ້ກຳລັງ ກະມີແຕ່ວ່າມີຫຍັງກະຊິແນະນຳນ້ອງເພິ່ນເພີ່ມເຕີມຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ກະດີໃຈໄດ໋ ທີ່ວ່າທາງ FC ເພິ່ນໄດ້ຄອມເມັນບອກ ພີ່ນ້ອງເອີຍ. ມື້ນີ້ຈຸດປະສົງບໍ່ຈິດມາມື້ນີ້ເນາະ ພໍດີວ່າມີທາງນ້ອງຄົນໜຶ່ງ ຫຼືວ່າສາວສອນ ພີ່ນ້ອງເອີຍເນາະ ເພິ່ນກໍຢູ່ໝູ່ບ້ານດຽວກັນນີ້ແຫຼະ ເພິ່ນເຫັນຄລິບເນາະ ເຫັນຄລິບ ເພິ່ນກໍເລີຍຄິດຢາກຊົດຊ່ວຍຕາມກຳລັງເພິ່ນກໍໄດ້ ເລີຍໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ຝາກເງິນມາໃຫ້ກັບທາງບໍ່ຈິດນີ້ 500 ບາດ ພີ່ນ້ອງ. ບໍ່ຈິດເອງກໍຊື້ເຄື່ອງຂອງຢູ່ຂອງກິນເນາະ ມາຝາກມາຕ້ອນ ກະ ໂອ້ ດີໃຈ ດີໃຈນຳ ທີ່ວ່າຄົນບ້ານດຽວກັນ ຮັກແພງກັນເນາະ ນີ້ແຫຼະນ້ຳໃຈຂອງຄົນເຮົາ ພີ່ນ້ອງເດີເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເນາະ ທາງນ້ອງຫຼາຍໆເດີເນາະ ໃຫ້ກັບທາງບໍ່ຈິດເອງເປັນສະພານບຸນໃຫ້ ແລ້ວກະທີ່ຖ່າຍບັນຍາກາດນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມາຮອດມາເຖິງແລ້ວ ມື້ນີ້ ມື້ກ່ອນມາກັບທາງບ່າວຄຳ ມື້ນີ້ບ່າວຄຳເພິ່ນຢຸດງານແດ່ ກໍເລີຍມາກັບທາງບ່າວສາລີເພິ່ນ ພີ່ນ້ອງເອີຍ ທາງບ່າວສາລີ. ໄປພີ່ນ້ອງເນາະ ໄປຕິດຕາມຮັບຊົມເບິ່ງໄປນຳກັນເນາະ. ໂອເຄ ພີ່ນ້ອງເອີຍ ມາກັບທາງ ບ່າວສາລີນຳແດ່ ກັບບ່າວແສນເພິ່ນພ້ອມ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ສະບາຍດີເນາະ. ສະບາຍດີ. ເສັ້ນລົດຢູ່ກໍໄດ້ ເສັ້ນລົດ ເສັ້ນລົດຢູ່ຕິ. ປະຕູມັນດັງ ເອົາກະແລັດໃສ່ ກະແລັດນີ້ຄືຈໍລະບີ ຈໍລະບີບໍ່? ບ້ານເຮົາເອີ້ນກະແລັດເນາະ. ເພິ່ນຫຼັງແອດແອດຢູ່ນະ. ເຂດນີ້ຈື່ຢູ່ບໍ່ ບ່າວແສນ? ເຕີບໜຶ່ງຢູ່ ເຕີບໜຶ່ງເນາະ ຄົບຮອບ 3-4 ປີ. ໄດ້ເຫັນຢູທູບຄັ້ງແລກ. ແມ່ນ ເຄີຍເຂົ້າມາຊ່ວຍບໍ່? ເຄີຍ ເຄີຍມາສຳພາດ. ແຕ່ລຸ້ນແບບຂີ່ບັກສອງລໍ້ ຮູ້ຈັກບໍ່? ແມ່ນ ອໍ ຊ່ວງຍັງບໍ່ທັນຜ່ານກົດ. ຝົນຕົກຊ້ຳບໍ່? ຝົນຕົກ. ວ່າເພິ່ນກໍນອນຢູ່ນີ້ຕົວນີ້ນະ ບໍ່ຈິດເນາະ ນີ້ເພິ່ນເຮັດໃໝ່ເດ້ຕົວນີ້ນະ. ເພິ່ນພະຍາຍາມເຮັດຢູ່ຫັ້ນ. ສະບາຍດີ ສະບາຍດີ. ສະບາຍດີ. ໄປໃສ? ມານີ້ລະ. ຮະ? ເຂົ້າບ້ານ ເຂົ້າບ້ານ. ຊິເຂົ້າບ້ານ. ໂດຍ. ຍັງມີບ້ານຢູ່ ຍັງມີບ້ານຢູ່ທາງນີ້. ນີ້ລະນີ້. ໂອ້ ບ້ານຫຍັງນີ້ນະ? ດອນແດງ. ອັນນີ້ບ້ານດອນແດງ. ໂດຍ ໂດຍ. ດອນແດງ. ໂດຍ ມາຊ່ວຍບໍ່? ຊື້ຂອງມາຕ້ອນເພິ່ນ. ບໍ່ໄປເບິ່ງບໍ່ ອັນນັ້ນກໍທຸກ ຍາກ ມີຢູ່ບໍ່? ເປັນຈັ່ງໃດ? ເດ້ ຕອນນັ້ນ ເປັນຈັ່ງໃດ? ມີໃຜອີກແດ່ບາດນີ້? ທີ່ທຸກຍາກຄືກັນບໍ່ຊັ້ນ? ຜູ້ຂ້າມັນເປັນໃນໂຮມໃນບ້ານນີ້. ໂອ້ ໃນໂຮມ ດີແຫຼະ. ເອົ້າ ຄືຊິໃກ້ແທ້ນີ້ ດຽວໄປກໍເຫັນບໍ່ນີ້? ເຂົ້າໄປນີ້ນະ. ເພິ່ນຊື່ວ່າແນວໃດລະ? ຊື່ຄວາຍ. ເຮີ? ຄວາຍ ຊື່ເພິ່ນ ຊື່ຄວາຍ. ນີ້ເຂົ້າໄປນີ້ນະ. ເຮືອນຝານີ້ບໍ່? ບໍ່ແມ່ນ ນ້ອຍດອກ ຊ່ຳນີ້ກັນ ລູກຫຼານກໍມີດອກ. ບໍ່ ລາວຢູ່ກັບໃຜ? ກັບລູກກັບເມຍ. ເພິ່ນຊື່ຄວາຍເນາະ. ຄອຍແລ້ວຫວາ? ຄວາຍ ຄວາຍ. ເອົາ ຄວາຍເພິ່ນເອີ້ນນັ້ນເນາະ ເຈົ້ານະ. ຮະ? ຄອຍ ຄວາຍ ຄວາຍ ຄວາຍ. ໄປຕັ້ງອັນນັ້ນກ່ອນ. ເຮີ້ຍ ເຜົາເອີ້ນຫຼາຍເດີເນາະ ຕິດໄດ້ເຮີ້ຍ ບໍ່ເປັນຫຍັງບໍ່? ບໍ່ເປັນຫຍັງບໍ່? ວ່າໄປ ໄປເບິ່ງເດີ. ເອົາເລີຍ ໄປເບິ່ງກ່ອນຊະ ດຽວຊິໄປເບິ່ງພໍ່ເອີຍ. ເວລາອອກຄລິບຢ່າຫັນໜ້າມາໃສ່ເບິ່ງ. ໄປ ໂອ້ຍເນາະ ສຽງບໍ່ຈິດພີ່ນ້ອງເອີຍ. ກໍເຫັນນີ້ ເຫັນລົດມາ ພວກນັ້ນບໍ່ ລົງມາຊ່ວຍເຫຼືອບໍ່? ເມື່ອກ່ອນເຂົ້າມາຢູ່ມື້ນັ້ນນະ. ເຫັນນັ້ນ ເຫັນນັ້ນ. ບໍ່ຈິດເອງນີ້ແຫຼະເຂົ້າມາມື້ນັ້ນ. ແມ່ນໆ ເຫັນເນາະ ນີ້ໆ ບໍ່ຈິດເອງນີ້ ເຫັນດີເນາະ. ນີ້ໆ ເຂົ້າມາທີແລກ ເຂົ້າໄປຫາທາງອັນນ່າ ເຮືອນຢູ່ເດ້ ບ່ອນແຍກຫັ້ນ ເຮືອນໃຜກໍ ນີ້ໆ ໃກ້ໆນີ້ ໂດຍ ໂດຍ ໂດຍ. ເຂົ້າໄປຫາເພິ່ນແລ້ວ. ເຂົ້າມາຫາເພິ່ນແລ້ວ ຂອງຊາວບ້ານ. ແມ່ນ ແລ້ວກໍແນະນຳມາພີ້ແດ່. ແລ້ວເຂົ້າທາງບ້ານທາງເມືອງເພິ່ນກ່ອນ. ແມ່ນໆ ເພິ່ນຈະຮູ້ເລີຍວ່າ ເອົ້າ ມາຫຍັງເນາະ. ເອົາ ແຕ່ວ່າພໍ່ນີ້ເຫັນນຳໂທລະສັບກ່ອນແມ່ນບໍ່? ແມ່ນລະ. ເພາະຄົນເບິ່ງຫຼາຍຢູ່ໃດ໋. ຄົນຮ່ວມມືນຳກັນເປັນຫຍັງ. ເພິ່ນກໍທຸກຍາກຢູ່ແຕ່ກີ້ນີ້. ໄປເນາະ ກັບທາງບໍ່ຕ້ານຳແດ່ມື້ນີ້ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ກໍບໍ່ໄດ້ຫຼົງດອກ ແຕ່ວ່າລົດໄຖເພິ່ນຕົວະ. ເອົ້າ ຕົວະແນວໃດບາດ? ເອົ້າ ແນວເຫັນເພິ່ນກະດຸ້ມກະດຸ້ມເຂົ້າມາວ່າ ເຫັນບໍ່ລົດຄັນສີຂາວ? ບໍ່ເຫັນລະວ່າ ລົດພໍ່ໃຫຍ່ນັ່ງຫັ້ນກໍບໍ່ເຫັນ. ອໍ ເລີຍກັບຂຶ້ນໄປທາງເໜືອບາດ ປ້າຍແດງນີ້ນະ. ຢ້ານເຮົາເຂົ້າມາກ່ອນ ເພິ່ນບໍ່ເຫັນເນາະ. ລາວເລີຍວ່າ ທາງບ້ານໜອງບົວກໍມີທາງນີ້ເນາະ ກັບມາຮອບສອງ. ນັ້ນແຫຼະ ໄປກໍໄປ ໄປ ໄປເນາະ. ເຂົ້າໄປຫາເພິ່ນກ່ອນ ໄປ. ພີ່ນ້ອງເອີຍ ເບິ່ງກ່ອນເນາະ ລືມບໍ່ຈັກ. ມີຫຍັງມື້ນີ້ບໍ່ຈິດ? ມີຂອງຝາກຂອງຕ້ອນແດ່ມື້ນີ້ ພີ່ນ້ອງເອີຍເນາະ. ໃຫ້ເພິ່ນມາເອົາບໍ່? ເອົາໄປໃຫ້ເລີຍກໍໄດ້ເນາະ. ເຂົ້ານຳກັນກັບທາງບ່າວສາລີເລີຍ ພີ່ນ້ອງ. ໂດຍເນາະ ນີ້ກະຖືວ່າຄັ້ງແລກ ພີ່ນ້ອງເນາະ ບ່າວສາລີກະໄດ້ເຂົ້າມາທາງຄອບຄົວເພິ່ນ ພີ່ນ້ອງເອີຍ. ເອົາ ສະບາຍດີນ້ອງບອນເດີ. ສະບາຍດີເດີ ນ້ອງ ສະບາຍດີ. ສະບາຍດີ. ຈັ່ງໃດນີ້ ຄືນັ່ງໄກກັນແທ້ນີ້? ເນາະ ນັ່ງຊິໃກ້ໆກັນແດ່ເນາະ. ແມ່ຕູ້ຫຍັບມາອີກກໍໄດ້ ມາ ນ້ອງບອນມາໃກ້ໆກັນກ່ອນ. ໂອເຄ ໂອເຄ ອັນນີ້ກໍໄດ້ເນາະ. ເອົາຢູ່ບໍ່ອັນນີ້? ເອົາຫັ້ນແລ້ວແນວກິນ. ເອົາຫັ້ນແລ້ວແນວກິນວ່າຊັ້ນເນາະ. ເປັນໝີ່ພີ່ນ້ອງເນາະ ຍຳໆຫັ້ນແຫຼະ ແລ້ວກໍໄຂ່ແຕະໜຶ່ງເນາະ. ໄຂ່ແຕະໜຶ່ງ. ອັນນີ້ກ່ອນ ດຽວຈຶ່ງແນະນຳ ຄືວ່າພີ່ນ້ອງເອີຍເນາະ ອັນນີ້ນະ ເວົ້າຂໍອະນຸຍາດນຳ ຄືທາງສະພໍ່ລາວວ່າຢູ່ກີ້ນີ້ເນາະ ດິນນີ້ມັນເປັນດິນໃຜແມ່? ດິນປ້າ. ດິນປ້າບໍ? ດິນຕົວເອງນະບໍ່ມີເນາະ? ບໍ່ມີ ຢູ່ດິນປ້າດິນລຸງ ຂໍນຳເພື່ອນ. ຂໍຢູ່ນຳເພິ່ນ. ບໍ່ມີຈັກດີ້ເລີຍດິນຕົວເອງນະ? ບໍ່. ແມ່ນ້ອງວອນ ພາແມ່ຕູ້ນອນໃສເມື່ອຄືນນີ້? ລາວນອນຢູ່ບ້ານ. ນອນນີ້ແຫຼະ. ຍັງນອນຢູ່ຂີ້ດິນຄືເກົ່າເຈົ້ານະ? ຄືເກົ່າຫັ້ນແຫຼະ. ເປັນຫຍັງເດ? ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ໜາວບໍ່? ໜາວຕູ້ຜ້າຫົ່ມແຫຼະ. ໂອ້ ໜາວຕູ້ຜ້າຫົ່ມ. ຜ້າຫົ່ມເດ້ຊະ ຄົບຢູ່ບໍ່? ບໍ່ໄດ້ຄົບແລ້ວ ບໍ່ມີ. ມັນບໍ່ຄົບ ບໍ່ມີວ່າຊັ້ນ. ຊື້ກໍບໍ່ມີເງິນ ຢາກຊື້ກໍບໍ່ມີເງິນເນາະ. ໂອ້ຍ ທຸກອີ່ຫຼີເລີຍແມ່. ທຸກອີ່ຫຼີບໍ່? ທຸກງ່າຍຫຼືທຸກຍາກ? ທຸກຍາກ. ໄຄຢູ່ ຢູ່ໄດ້ທຸກຍາກເນາະ. ໄຄກໍທຸກງ່າຍເດ້ ງ່າຍເກີນໄປ. ພາກັນກິນເຂົ້າກັບຫຍັງນ້ອງບອນ? ແມ່ກິນຫຍັງເຈົ້າ? ຈ້ຳພິກ. ກິນເຂົ້າດີດອກ. ເຂົ້າດີດອກ ກິນເຂົ້າດີດອກ ເລື່ອງນີ້ເນາະ. ນ້ອງບອນນີ້ກິນຫຍັງກໍກິນ. ກິນຈ້ຳພິກໄປແລ້ວ ບໍ່ມີແນວກິນເນາະ. ໂອ້ຍເນາະ ຊີ້ແຫຼະພີ່ນ້ອງເນາະ ຈັກຊິເຮັດຫຍັງແມ່ນບໍ່? ເຮີ້ຍ ຄືຊີ້ແຫຼະເນາະ ມື້ນີ້ກະຫຼັງຈາກວ່າໄດ້ເອົາຄລິບເນາະ ຫາລົງເນາະ ທາງພໍ່ແມ່ພີ່ນ້ອງ FC ເນາະ ເພິ່ນກະຝາກເງິນມາຊົດຊ່ວຍເດີ ຊົດຊ່ວຍໃຫ້ພໍໄດ້ມີຂອງຢູ່ຂອງກິນວ່າຊັ້ນຫັ້ນນາ. ແຕ່ວ່າເຂົ້າດຽວນີ້ເດ້ສາ ເຂົ້າດຽວນີ້ຍັງຫຼາຍຢູ່ບໍ່? ບໍ່ມີນະ ເຂົ້າດຽວນີ້ກໍບໍ່ມີ. ເງິນມື້ນັ້ນກໍໄປຊື້ໝົດແຫຼະ. ໄປຊື້ເບິດແລ້ວ. ເຂົ້າກໍແມ່ນຊິໜ້ອຍ ໂລໜຶ່ງ 10 ປາຍພັນ. ນ້ອງບອນເຄີຍໄປຊື້ຢູ່ບໍ່? ບໍ່ເຄີຍແຫຼະ. ບໍ່ເຄີຍແມ່ນບໍ່? ອໍ ເອີຍເນາະ. ສ່ວນທາງພໍ່ຕູ້ເດ້ຫະ? ພໍ່ຕູ້ກໍໄປເພງພໍ່ຕູ້ແຫຼະ ທາງປ່າທາງດອນແລ້ວ. ໂອ້ ດີແຫຼະເນາະ ຍັງມີເພງໃຫ້ໄປຢູ່ເນາະ. ໄປທາງປ່າແລ້ວນະ. ໂອ້ ທາງປ່ານຳ. ນ້ອງບອນເຮັດເຮືອນຮອດຂັ້ນຕອນໃດແລ້ວ ເຮືອນເຈົ້ານີ້? ຮອດໂມງເກົ່າແລ້ວ ບໍ່ໄດ້ເຮັດ. ກໍຊິມ້າງກໍ ຍັງຂາດຫຍັງອັນນີ້ ຍັງຂາດຫຍັງ? ມີໃຜມ້າງຊ່ອຍ. ບໍ່ມີຄົນມ້າງຊ່ອຍ. ປະເດັນນີ້ຄືບໍ່ມີຄົນມ້າງຊ່ອຍໂຕນີ້. ແຕ່ວ່າເຮືອນໂຕໃໝ່ພຸ້ນຊິເຮັດຫຍັງກໍ ເຮືອນໂຕໃໝ່ຍັງຂາດໂຕໃດ ເຮືອນໂຕໃໝ່? ສັງກະສີ ສັງກະສີກໍບໍ່ມີ. ໂອ້ ແລະໃນຄວາມຄິດເຈົ້າດຽວນີ້ຄືຊິເອົາໂຕນີ້ໄປໃສ່ພຸ້ນບໍ່? ເອົາໂຕເກົ່າແລ້ວໄປໃສ່. ຊິມ້າງຫຼັງເກົ່າໄປໃສ່ຫຼັງໃໝ່. ໂອ້ ແມ່ນບໍ່? ໂດຍ. ມ້າງໂຕເກົ່າໄປໃສ່ຫຼັງໃໝ່ ຈັ່ງໃດເນາະ. ອ້າຍ ພໍ່ຕູ້ເດ້ ພໍ່ຕູ້ລາວກໍນອນຂີ້ດິນນຳກັນບໍ່? ນອນນີ້ ທີແລກກໍໄປນອນຢູ່ດົງຫັ້ນແຫຼະ. ນອນຢູ່ດົງ. ມອງລະທາງປ່າ. ເວົ້າແລ້ວກໍຄືໃນຄອບຄົວເຮົານີ້ບໍ່ໄດ້ນອນນຳກັນເນາະ ເບິ່ງຄັ້ງແລກແມ່ນບໍ່? ແຍກກັນເນາະ ແມ່ນບໍ່? ໄປຄົນລະທິດຄົນລະທາງ. ໄປຄົນລະທິດຄົນລະທາງເລີຍ. ມັນບໍ່ມີເຮືອນນອນ ປົບ ປົບບໍ່? ປົບເຂົ້າໄປເຂົ້າມາ. ປົບພໍໃຜພໍມັນ ພີ່ນ້ອງ ປົບພໍໃຜພໍມັນເລີຍ. ຄວາມທຸກມັນຈັກສ່ຳໃດແລ້ວ. ຄວາມທຸກຈັກສ່ຳໃດແລ້ວວ່າຊັ້ນ. FC ກໍວ່າຢູ່ວ່າຊ່ວງຍາມຝົນຕົກຝົນດິນເດ້ວ່າຊັ້ນ ຊິເຮັດແນວໃດເນາະວ່າຊັ້ນຫັ້ນນະ. ຕູ້ຈະມານັ່ງພີ້ນະແມ່ຕູ້ ເຫັນຢູ່ບໍ່? ບໍ່ຈະໄດ້ເຫັນຢູ່. ເອົາ ເລ່ນໄກ່ເອົາ ເຫັນຢູ່. ເຫັນຢູ່ເນາະ. ຄ້ຽວໝາກ. ຄ້ຽວໝາກບໍ່? ຄົນເຖົ້າເນາະ ຄ້ຽວໝາກ ພີ່ນ້ອງເອີຍ. ຊັ້ນແຫຼະເນາະ ນັ່ງ ໂອເຄ ຄັກລອກແບບນີ້ ຍາມຟ້າຍາມຝົນ. ຄັນວ່າຍາມຝົນນີ້ ນ້ອງບອນຊິຄິດວ່າແນວໃດ? ຊື້ແພຢາງບໍ່? ຈະເອົາແພຢາງບໍ່ມາ? ກໍວ່າຍາມຝົນນີ້ຢູ່ບໍ່ໄດ້ແທ້ໆນີ້ ເຈົ້າຈະຂຶ້ນໄປນອນໄດ້ນີ້ເດີເນາະ. ມັນຄຶ້ມທັບເດ້ເນາະ. ເອົາດີໄດ໋ເນາະ. ແມ່ນແຫຼະ. ທຸ່ມບໍ່ໄດ້ນີ້. ມັນມີແຕ່ໃນຮາກເບິດເລີຍເດ້. ບໍ່ແມ່ນງ່າຍເດ້ນີ້ໄດ໋ເນາະ. ແມ່ນ. ແຕ່ວ່າປັດຈຸບັນນີ້ຄືອັນບ່ອນເຮັດກິນເຈົ້າຢູ່ນີ້ແມ່ນບໍ່? ໂດຍ. ອໍ ຄື ຄື່ອງຄົວນີ້ມີຫຍັງແດ່? ເກືອ ໝາກພິກ ແປ້ງນົວ ມີຢູ່ບໍ່? ໝາກພິກກໍບໍ່ມີ ແປ້ງນົວກໍບໍ່ມີ ມີຢູ່ແຕ່ບໍ່ຫຼາຍນະ ມີຢູ່ບໍ່ຫຼາຍ ຂ້ອຍວ່າບໍ່ມີໂລດແຫຼະ ຊ່ຳນັ້ນນະ ຊ່ຳນັ້ນບໍ່ມີເນາະ ບໍ່ ຊ່ຳໃດມັນບໍ່ມີນະຕູ້ ມັນມີແລ້ວ ແຕ່ມັນບໍ່ຫຼາຍ ເອີ ຂອບມື ຊ່ຳຂອບມືໜຶ່ງວ່າຊັ້ນ ເອົາມາແຕ່ໃສຊັ້ນນະ? ຊື້ນີ້ແຫຼະ ຊື້ເອົາ ຊື້ເອົາເນາະ ມາ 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 ສະມາ ດຽວມື້ນີ້ກະເບິ່ງ ເອົາອັນນັ້ນມາພີ່ນ້ອງເອີຍ ໝາກກ້ຽງເດ້ຕູ້ເອີຍ ເອີ ນັ້ນແຫຼະແນວມັກ ມັກຢູ່ບໍ່ໝາກກ້ຽງນີ້? ມັກຫັ້ນແຫຼະ ໂອ້ຍ ໝາກກ້ຽງກະມັກເນາະ ໄຂ່ນີ້ເຮັດແນວໃດກິນນີ້? ຂົ້ວກິນ ໂອ້ຍ ຄວາມມັກເນາະ ໝາກແຕງນີ້ໄດ້ກິນເລື້ອຍຢູ່ບໍ່ໝາກແຕງ? ບໍ່ໄດ້ກິນແລ້ວ ບໍ່ມີເງິນຊື້ ຫັ້ນນາເນາະ ມາ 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 ນີ້ໝາກແຕງເລີຍພີ່ນ້ອງ ໝາກພິກເອີ ຊ່ຳນີ້ມີແລ້ວບໍ່ຊ່ຳນີ້? ມີໄດ້ຊ່ຳນີ້ເນາະ ເອີ້ນວ່າມີໄດ້ຊ່ຳນີ້ເນາະ ເອີ ມີນ້ຳປາກັບປາແດກເດີ ນ້ຳປາກັບປາດຸງປາແດກນຳແດ່ ພາໄປນີ້ກ່ອນເນາະ ອັນນີ້ນະ ເປັນເງິນຂອງສາວສອນ ຈັກຢູ່ບໍ່ສາວສອນ? ຈັກແຫຼະ ບໍ່ຈັກ ຄົນບ້ານເຈົ້າເອງໃດ ມີຮູບບໍ່ ບ່າວຈິດ? ຮູບເພິ່ນເບິ່ງ ເປີດໃຈເບິ່ງກ່ອນ ເທື່ອເພິ່ນອາດຈະລືມກໍມີ ເອີ ບາງທີແບບ ໂອ້ຍເນາະ ຄືດີແທ້ຫັ້ນນະ ບາງທີເຫັນແບບ ສອນນ້ອງບັກດອນນີ້ບໍ່? ເອີ ຊິແມ່ນແຕ່ວ່າເຮົາກໍບໍ່ຮູ້ອີ່ຫຍັງ ເບິ່ງນຳແດ່ເນາະ ຢ້ານວ່າບາງເທື່ອບາງທີ ຄົນບ້ານດຽວກັນວ່າຊັ້ນນະ ນີ້ເດ້ ຈັກຢູ່ບໍ່? ໃຊ່ ເອີ ຮູ້ຈັກແຫຼະ ຄົນບ້ານດຽວ ຈັກແລ້ວບໍ່? ອໍ ນີ້ແຫຼະ ເພິ່ນຝາກເງິນມາໃຫ້ທາງລູກນີ້ແຫຼະຊື້ເດີ ໄກບໍ່ເຮືອນເພິ່ນ? ເງິນນີ້ເດ້ ເອີ ນີ້ເພິ່ນກໍຢາກຊົດຊ່ວຍຫັ້ນແຫຼະເນາະ ທາງນ້ອງບອນ ຕຳໝາກແຕງເປັນຢູ່ບໍ່ນ້ອງບອນ? ເປັນຫັ້ນແຫຼະ ອັນ ຄັກແນ່ພີ່ນ້ອງເອີຍເນາະ ດີແລ້ວ ດີແລ້ວເນາະ ບ່ອນໜຶ້ງເຂົ້າໜຶ້ງນ້ຳຢູ່ທາງນັ້ນເນາະ ໂດຍ ຫວດຫຽດໄປທາງເຮົາມີເບິດຢູ່ບໍ່ນ້ອງບອນ? ມີ ມີຢູ່ບໍ່? ແນວໜຶ້ງເຂົ້າໜຶ້ງນ້ຳນີ້ມີຢູ່ພີ່ນ້ອງເອີຍເນາະ ເອີ ເອົາ ມີແຕ່ວ່າໃຫ້ທາງແມ່ຕູ້ຂອບມຸກຂອບໃຈທັງລູກທັງຫຼານເພິ່ນແດ່ ເອີ ຂອບມົກຂອບໃຈລູກຫຼານນີ້ແລ້ວ ໄດ້ຍ້ອນ ເອົາ ນ້ອງບອນ ນ້ອງມືຂຶ້ນກໍໄດ້ ອວຍໄຊອວຍພອນງາມໆດູ ມັນບໍ່ເປັນນີ້ແຫຼະ ບໍ່ເປັນວ່າບໍ່? ບໍ່ ຢູ່ດີມີແຮງເດີລູກເຕົ້າເອີຍ ວ່າໄປນັ້ນນະ ຢູ່ດີມີແຮງຫັ້ນແຫຼະ ໄດ້ມາເພິ່ງມາອາໄສ ມາຊ່ວຍເຫຼືອແມ່ ບໍ່ເປັນຫຍັງໄດ໋ຂ້ອຍ ໂອ້ ບໍ່ເປັນນີ້ຕ້ອງຍົກໃຫ້ນ້ອງບອນ ເອົາ ນ້ອງບອນ ບໍ່ເປັນຄືກັນ ບໍ່ເປັນຄືກັນບໍ່? ຄຳວ່າມີແຕ່ວ່າອາຍຸໝັ້ນຂວັນຍືນເນາະ ຢູ່ດີມີແຮງກະຖືວ່ານັ້ນລະ ເພາະເພິ່ນກໍບໍ່ໄດ້ຕ້ອງການຫຍັງຫຼາຍດອກ ແມ່ນເນາະ ເພິ່ນກໍຢາກຊ່ອຍຫັ້ນແຫຼະ ມັນຢູ່ທີ່ໃຈ ຄືເວົ້ານີ້ເນາະ ເຮົາຂອບມຸກຂອບໃຈເພິ່ນອອກຈາກຈິດຈາກໃຈ ກໍດີໃຈແຫຼະພີ່ນ້ອງເອີຍເນາະ ແມ່ນ ບັດນີ້ນະ ຄືທີ່ດິນທີ່ດອນນີ້ກໍບໍ່ມີ ແຕ່ເພິ່ນຊິໃຫ້ຢູ່ຮອດມື້ໃດ ອັນນີ້ນ້ອງບອນ? ຈັ່ງວ່າ ຢູ່ຮອດມື້ຕາຍ ຕາຍແລ້ວກໍ ຕາຍແລ້ວກໍຈົບ ເອົາແນວນັ້ນເລີຍແມ່ນບໍ່? ໂອ້ ໄຄຢູ່ ຄັນເວົ້າແນວນັ້ນເນາະ ເອີ ບໍ່ໄຄເຮັດແລ້ວຊິປົບໄປໃສ ມັນບໍ່ມີບ່ອນຢູ່ ບໍ່ມີບ່ອນຢູ່ເນາະ ກໍບໍ່ແມ່ນດິນຜູ້ອື່ນຜູ້ໄກ ດິນເອື້ອຍເອງກໍໃຫ້ຢູ່ແລ້ວວ່າ ນ້ອງກໍ ດິນເອື້ອຍບໍ່? ອໍ ດິນເອື້ອຍເອງ ພີ່ນ້ອງເອີຍເນາະ ເອີ ເອົາ ຄັນວ່າແນວນັ້ນກໍດີເນາະ ຄັນວ່າແນວນັ້ນນະ ພີ່ນ້ອງເອີຍ ນ້ອງບອນ ຈາກທີ່ອ້າຍມາມື້ນັ້ນ ໄດ້ເຮັດຫຍັງນຳແດ່ແລ້ວ? ບໍ່ໄດ້ເຮັດຫຍັງແຫຼະ ນອນຢູ່ ຊິໄດ້ເຮັດຫຍັງ? ນອນຢູ່ ບໍ່ໄດ້ເຮັດຫຍັງ ບໍ່ໄດ້ໄປເຮັດວຽກເຮັດງານບໍ່ຊະ? ບໍ່ ເລື່ອງການຕັດໄມ້ນີ້ເປັນຈັ່ງໃດ? ການຕັດໄມ້ ຄືວ່າໄປຕັດໄມ້ຢູ່ ຄືພໍ່ຕູ້ເພິ່ນນະ ເພິ່ນຕັດໄມ້ຮັບຈ້າງບໍ່? ເອີ ນ້ອງຄືບໍ່ໄປຊະລະ? ວ່າຊິໄປ ລາວບໍ່ຊວນ ລາວບໍ່ກ້າໄປ ລາວບໍ່ຊວນ ລາວບໍ່ຊວນ ລາວບໍ່ກ້າໄປ ເພິ່ນໃຫ້ແບບໃດກໍແມ່? ບໍ່ຈັກ ຂ້ອຍບໍ່ຈັກນຳເພິ່ນໃຫ້ ເຮັດບໍ່ທັນແລ້ວ ເພິ່ນບໍ່ທັນໃຫ້ ໄດ້ບໍ່ແຕ່ເກົ່ານະ? ແຕ່ເກົ່າກໍໄດ້ຢູ່ ກໍບໍ່ພໍຫຼວງພໍຫຼາຍ ໄດ້ເປັນແສນໄດ້ນີ້ແຫຼະ ໂອ້ ມັນເປັນແບບໃດແມ່? ມັນເປັນໄມ້ແບບໃດອັນນັ້ນ? ພຸ່ມໄມ້ຖາງນີ້ ບໍ່ ຖາງປ່າບໍ່? ເອີ ເຈົ້າຖາງ ໂອ້ ທາງປ່າທາງດອນນີ້ບໍ່? ທາງປ່າທາງດອນເນາະ. ແບບວ່າງ່າຍກໍທາງໄປຊາວໄຮ່ຊາວນາຢູ່ຍອດບໍ່? ແມ່ນບໍ່? ບໍ່ແມ່ນວະເນາະ ທາງໃຫ້ມັນແປນຊື່ແມ່ນບໍ່ເນາະ? ທາງໃຫ້ມັນແປນສວນມັນເຂົາ. ເຂົາເຈົ້າປູກມັນອີກເດ້ ເຂົາເຈົ້າປົນແລ້ວເຂົາເຈົ້າກໍປູກ. ອໍ ເຈົ້າເຄີຍຖາງຢູ່ບໍ່? ເຄີຍໄປຢູ່ ສອງເທື່ອສາມເທື່ອຢູ່ ແຕ່ວ່າໄປນຳ. ເມື່ອຍຢູ່ບໍ່? ເມື່ອຍ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຊ້ອມເອົາເນາະ ນ້ອງບອນເນາະ ນ້ອງວອນເພິ່ນພີ່ນ້ອງເອີຍ. ຈັກປີແລ້ວກໍນ້ອງບອນ? ບໍ່ຈັກແຫຼະ ຈັກປີ. ບໍ່ຈັກປີບໍ່? ແມ່ຕູ້ຈັກປີກໍ? 60 ແລ້ວຂ້ອຍ. 60 ແມ່ເສັງເນາະ ແມ່ນບໍ່? ແມ່ຕູ້ເສັງ. ເສັງເນາະ. ຖືວ່າມື້ນີ້ກໍມາຫາເພິ່ນອີກຄັ້ງພີ່ນ້ອງເອີຍເນາະ ກໍມາຕາມປະສົງຂອງທາງ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຊະພີ່ນ້ອງເນາະ. ມອບໝາຍງານໃຫ້ ບໍ່ຈິດເອງກໍມາໃຫ້ແບບນີ້ນະ. ນອນແບບນີ້ຄືໜາວເດ້ແບບນີ້ເນາະ ນອນຕຸ້ມຜ້າ ໜາວແລ້ວ ແນວມັນບໍ່ມີເຮືອນເຮີ້ຍເອີຍ ຢູ່ໄປນີ້ແຫຼະ ມີເຮືອນມີຊານຢູ່ກໍຊິອຸ່ນຄືໝູ່ຢູ່ດອກ. ເອີຍ ຝາເຈົ້າເດ້ນ້ອງບອນ ນັ້ນເດ້ ເປີດຝາໄວ້ຫັ້ນເນາະ ຝາເພິ່ນເນາະ ຝາພື້ນດຽວຊັບ ຝາພື້ນດຽວ ພື້ນດຽວກໍຢ່າລະ ມັນໜາວສຸດໆເລີຍຊະເຮີ້ຍ ເຮັດແນວໃດເນາະ? ດັງໄຟ ດັງໄຟເນາະ ດັງໄຟແມ່ນຜິງເລີຍນະພີ່ນ້ອງເອີຍເນາະ ດັງໄຟ ໄຟຜ້າຫົ່ມ. ເຮັດໃຫ້ສາທຸ ເອົາ ຂໍອະນຸຍາດນຳ ເຫັນຕົວເອງຄອບຄົວເປັນແນວນີ້ນະ ຮູ້ສຶກແນວໃດ? ຊິຮູ້ສຶກແນວໃດ ຢູ່ປານນີ້ແຫຼະ ມັນບໍ່ຈັກ ເນາະ ບໍ່ຈັກຄວາມເຮັດຕິ? ບໍ່ຈັກຄວາມເຮັດ. ໂອ້ ຜົວກໍໄປເພັງຜົວ ໄປຊະຕະລາວ ຫາທາງປ່າທາງດອນ ກາງຄືນກໍໄປ ກາງເວັນກໍໄປ ເມຍກໍຢູ່ໃນຂີ້ດິນນີ້ແຫຼະ. ຍາມຄືນລາວບໍ່ໄດ້ມານອນນຳກັນບໍ່ຊະ? ບໍ່ ບໍ່ແລ້ວ ຢູ່ໃຜຢູ່ມັນບໍ່? ຢູ່ໃຜຢູ່ມັນເນາະ. ນ້ອງວອນ ນ້ອງວອນກໍຊິບໍ່ຄ່ອຍເວົ້ານຳພໍ່ຕູ້ຊ່ຳຈັກນີ້ ບໍ່ແລ້ວ. ເຊີຍໃຜເຊີຍມັນ ກໍບໍ່ມີວຽກເວົ້າ ແລ້ວກໍຢູ່. ໂອ້ ລາວກໍບໍ່ວົນນຳເຮົາອີກ ລາວກໍເວົ້າໄປກັບລາວ ຢູ່ກັບລາວ. ແມ່ນບໍ່? ຂ້ອຍກໍບໍ່ຈັກແນວວ່າ. ບັດນີ້ກໍນ້ອງວອນໄດ້ຢູ່ເປັນໝູ່ນຳບັດນີ້ແມ່ນບໍ່? ເປັນໝູ່ກັນ. ຢູ່ເປັນໝູ່ແມ່ຕູ້ບໍ່? ແມ່ນບໍ່? ເປັນໝູ່ແມ່ຕູ້ເດ້. ເປັນຫຼານບໍ່? ຫຼານ ຫຼານ. ຫຼານ. ແຕ່ຜູ້ ບໍ່ ຂໍອະນຸຍາດນຳເດີນ້ອງນະ ຜູ້ເປັນແມ່ນະ ຄືລາວໄປຢູ່ນຳຄອບຄົວແລ້ວເນາະ ສ້າງຄອບຄົວໃໝ່ແລ້ວ. ຄືທາງແຕ່ເຮົາເອງກໍບໍ່ຢາກໄປຫຍຸ້ງ. ບໍ່ ຢ້ານທາງເຂົາເຈົ້າວ່າແມ່ນບໍ່? ໂດຍ ລູກເຂົາເຈົ້າກໍມີເດ້. ມີແລ້ວແມ່ນບໍ່? ມີ. ອໍ ຈັກປີແລ້ວລູກເຂົາເຈົ້າລະ? ລູກເຂົາເຈົ້າເອົາຜົວ. ແມ່ນບໍ່? ໂອ້ ວ່າແລ້ວກໍເຂົາກໍຄອບຄົວເຂົາເນາະ ແມ່ນບໍ່? ເຂົາເຈົ້າກໍຄອບຄົວເຂົາ ພີ່ນ້ອງເອີຍເນາະ. ວ່າ FC ຫຼາຍທ່ານເພິ່ນກໍຊິຍັງບໍ່ທັນຮູ້ລາຍລະອຽດເທື່ອຫັ້ນນະ. ຄືປັດຈຸບັນນີ້ຄືຢູ່ກັນ ເອົາຫຼັກໆເລີຍ ຢູ່ກັນຫຼາຍດົນທີ່ສຸດນີ້ຄືມີແຕ່ຫຼານກັບແມ່ຕູ້ນີ້ເນາະ. ຫຼານກັບແມ່ຕູ້ນີ້ຢູ່ກັນດົນແນ່ພີ່ນ້ອງເອີຍເນາະ. ເລື່ອງເຂົ້າເລື່ອງນ້ຳນີ້ເຈົ້າໄປຊື້? ຊື້ ຂ້ອຍໄປຊື້ ຄະແນນມີເງິນນີ້ໃຊ້ບໍ່ໄດ້ອຶດດອກເຂົ້ານັ້ນ. ບໍ່ອຶດເຂົ້ານະເນາະ. ຕິແຕ່ບໍ່ມີເງິນຊື້. ຕິແຕ່ບໍ່ມີເງິນຊື້. ໄຫວບໍ່ຍ່າງໄປ? ຮະ ຊື້ໃນບ້ານນີ້ກໍບໍ່ໄດ້ໄຫວເລີຍ. ບໍ່ໄດ້ໄກປານໃດເນາະ. ຊີ້ແຫຼະພີ່ນ້ອງເອີຍເນາະ. ບັດນີ້ນ້ອງບອນນີ້ກໍຍັງບໍ່ຮູ້ເທື່ອວ່າແຜນການຕໍ່ໄປນີ້ຍັງຊິເຮັດຫຍັງເນາະນ້ອງເນາະ. ອັນຄືໄມ້ກະດອກກະແກກນີ້ຄືເຈົ້າເອົາມາ ຫຼືວ່າພໍ່ຕູ້ເອົາມາ? ພໍ່ຕູ້ແຫຼະ. ຕູ້ເອົາມາ. ກະແນວນັ້ນແຫຼະພີ່ນ້ອງເອີຍເນາະ. ມັນກະບາງຄັ້ງບາງຄາວ ຄິດໝອກຊອກບໍ່ເຂົ້າ. ນັ້ນແຫຼະ. ໃນຈິດໃນໃຈນ້ອງຢາກເຮັດຫຍັງນ້ອງ ຕອນນີ້ນ້ອງບອນ? ຈັ່ງວ່າລະ. ຈັ່ງວ່າແລ້ວຈ້ະ. ຍັງບໍ່ຈັກຫຍັງເລີຍນະ. ລອງວ່າເບິ່ງເນາະ ລອງວ່າເບິ່ງ ໃນຄວາມຄິດເຮົາເນາະ ເຮົາຢາກໄດ້ທີ່ສຸດ ຢາກມີທີ່ສຸດ ຢາກເຮັດທີ່ສຸດແບບນີ້ນະ. ເຮົາເຮັດງອກເຮັດງານເຮີ້ຍ ເຮັດງານຫຍັງ ມີງານຫຍັງກໍໄປ. ບອກຢູ່ບໍ່ ບອກຫຼານ? ບອກ. ເຂົາຫາກບໍ່ໄປເລີຍ ຢາ. ເຮົາບໍ່ເຄີຍໄປບໍ່ເນາະ? ເຄີ ເຄີຍຄືກັນນະ ໄປຕະກີ້ແລ້ວ ດຽວນີ້ບໍ່ໄດ້ໄປແລ້ວ. ໄປເຮັດງານຫຍັງກໍ? ງານກໍ່ສ້າງນັ້ນແຫຼະ. ງານກໍ່ສ້າງ. ໂອ້ ກໍ່ສ້າງກໍເປັນໄດ້ນີ້ເນາະ ເປັນຢູ່ບໍ່? ກໍບໍ່ໄດ້ເປັນ. ອ້າວ ເນາະ ກຳລັງຍ້ອງເນາະ. ກໍໝູ່ນຳນີ້ແຫຼະ ຢູ່. ອໍ ນີ້ນະ ເພິ່ນໃຫ້ເທົ່າໃດນະ? ເພິ່ນໃຫ້ເດືອນລະລ້ານຫ້າ. ໂອ້ ເດືອນລະລ້ານຫ້າ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊອກຮູ້ຊອກງານນັ້ນແຫຼະເນາະ. ຄັນວ່າເຮົາຢູ່ແບບນີ້ເນາະ ສົມມຸດວ່າເລື່ອງໄມ້ເລື່ອງຕອກນີ້ ໄມ້ແບບນີ້ເດ້ຊະ ນີ້ ຕົວມັນຕາຍນັ້ນ ເຮັດຖ່ານແນວນີ້ນະ ເຮັດຖ່ານເຕົາອົບເຮົານີ້ ພໍໄດ້ໄປຂາຍເນາະ ພໍໄດ້ຂາຍຈັກ 40 50 ກະກວ່າໄດ້ 50 ເນາະ ວ່າຊະດີ. ເອີ ກວ່າລະ ເງິນນະ. ແມ່ນ ກວ່າ ຕົວນີ້ 60 ແລ້ວບໍ່? ໂອ້ ສອບນ້ອຍໆໜຶ່ງຍັງ 24 25 ເລີຍ. ສອບນີ້ກໍສີຂຽວນະ ແມ່ຕູ້ເຄີຍຊື້ຖ່ານຢູ່ບໍ່? ບໍ່ ແລ້ວກໍບໍ່ໄດ້ດັງຖ່ານ. ເອີ ສອບສີແດງນ້ອຍໆເດ້. ນັ້ນແຫຼະ ນັ້ນແຫຼະ. ເຮົາເຮັດຂາຍເນາະ. ເອີ ຄືເຮົາແນະນຳນ້ອງວອນເພິ່ນວ່າ ນີ້ຄືສິ່ງທີ່ເຮົາເຮັດໄດ້ກ່ອນຫັ້ນນະເນາະ ເພື່ອພໍບໍ່ສ້າງໃນເທື່ອທີ່ມີຮອດເງິນຊື້ເຂົ້າກິນແລ້ວວ່າແຫຼະ. ເອີ ມີແລ້ວຄັນເຮັດ. ຈະຫາແບກມາເທື່ອລະໜ້ອຍເນາະ ຕື່ມແຕ່ລະມື້ເນາະ. ເອີ ແມ່ນເບິດແລ້ວນະ ປ້າ ຕອນເພິ່ນຫ່ວງບໍ່ຕອນນັ້ນ? ບໍ່ ນ້ອງວອນ ຂ້ອຍຊິຫ່ວງໄມ້ເຄັງ ອັນນັ້ນເຂົາເອົາບໍ່ໄດ້ ມັນໃຫຍ່. ເອີ ປາຍມັນນັ້ນແຫຼະ. ຕັດປາຍມັນມາໃຫ້ທັນເນາະ. ແມ່ນ ຫຼາຍໆຄົນ FC ເພິ່ນແນະນຳມາກໍຍ້ອນຄວາມເປັນຫ່ວງຫັ້ນແຫຼະເນາະ ກະໃນຄວາມຮັກຄວາມແພງຫັ້ນແຫຼະເນາະ. ບອກນ້ອງເພິ່ນຕື່ມແດ່ເດີວ່າຊັ້ນ ໄມ້ຕອກຫອກຫຼາເຮົາຈັບເຮັດຖ່ານໄປວ່າຊັ້ນຫັ້ນນະ. ລາງເທື່ອລາງທີພໍໄດ້ມີເງິນຊື້ເຂົ້າຊື້ນ້ຳກິນວ່າຊັ້ນຫັ້ນນະ. ເຮົາຊິນອນຂີ້ດອກຂີ້ດິນແບບນີ້ຕະຫຼອດໄປນີ້ ໂອ້ຍ ແບບພໍແຮງແລ້ວ ຍາມຟ້າຍາມຝົນມາພໍແຮງວ່າຊັ້ນນະ. ພໍແຮງແລ້ວ ເຮືອນຈະຫັກທັບແລ້ວ. ເຮືອນຊິຫັກທັບແລ້ວວ່າຊັ້ນ. ອົດເອົາ ສູ້ໆເນາະ. ເອີ ສູ້ໆເລີຍ ສູ້ຢູ່ບໍ່? ໂອ້ຍ ສູ້ຄືໄກ່ນີ້ແຫຼະ ຢ່າວ່າ. ສູ້ຄືໄກ່. ສູ້ຄືໄກ່ນີ້ບໍ່? ຫາເຄຍໄປຕິ ຕາມດິນນີ້ຕິ. ບໍ່ ກະເຄຍນັ້ນແຫຼະ. ເອີ ນອນໄປຊິໄດ້ພີ່ນ້ອງເອີຍ. ບ່ອນນີ້ເຄີຍນອນຢູ່ບໍ່ ບ່ອນນີ້ເນາະ? ບໍ່ເຄີຍໄດ້ນອນແຕ່ນີ້ເດ້ນີ້. ມີແຕ່ຢູ່ນີ້ເນາະ. ອໍ ໂຕ ສຳລັບພີ່ແຫຼະພີ່ນ້ອງເອີຍເນາະ ນອນໄປ. ນອນກາງດິນກິນກາງຊາຍ. ແນ່ນອນ. ແຕ່ວ່າເລື່ອງເຂົ້າເຮົານີ້ເປັນຈັ່ງໃດນ້ອງ? ແບບວ່າເວົ້າຂໍອະນຸຍາດນະ ກິນມື້ໜຶ່ງນີ້ຄົບຕາມຈຳນວນຢູ່ບໍ່? ບໍ່ເລີຍ. ສາມຄາບ. ສອງ. ສອງ. ມີຕອນໃດໄດ້ກິນ? ຕອນເຊົ້າ ບາງທີຕອນທ່ຽງ. ຕອນເຊົ້າກັບຕອນທ່ຽງ. ຕອນແລງນີ້ແມ່ນບໍ່ໄດ້ກິນເລີຍ. ກິນ. ກິນຫຍັງບັດນີ້ ບໍ່ຢາກບໍ່? ຢາກກໍອົດແຫຼະ. ອົດແບບນີ້ຈັກມື້ແລ້ວນ້ອງ ອົດແບບນີ້? ຂໍອະນຸຍາດຖາມ. ກໍບໍ່ໄດ້ຫຼາຍທຸກຄົນນະ ເຮົາກໍອົດບາງທີກໍເທື່ອໜຶ່ງສອງເທື່ອ. ໂອ້ ຫາກເລື້ອຍຢູ່ເນາະ. ແມ່ຄືກັນບໍ່? ບໍ່ແລ້ວ ເຂົາບໍ່ໄດ້ອົດຫົວມັນແລ້ວ ເຂົາແລ້ວ. ເອົາມາແຕ່ໃສຊັ້ນ? ຢາກກິນນີ້ຕິ. ເອີ ເອົາມາແຕ່ໃສ ມັນບໍ່ມີເດ້. ມີ ມັນໃກ້ຊິຕາຍ ຊິຕາຍແລ້ວ ເຂົ້າບ້ານເຂົາມາຕັກໃຫ້. ໂອ້ ເພິ່ນຜູ້ນີ້ນະ ໄປຫາຂໍກິນເນາະ ແມ່ນບໍ່? ເອີ. ຫາຂໍກິນນຳບ້ານ ສ່ວນທາງນ້ອງວອນນີ້ກະ ເຂົາບໍ່ຫານດອກ ເຂົານັ້ນແລ້ວແລ້ວ ເຂົາບໍ່ແມ່ນຂ້ອຍ. ເອີ ນັ້ນແຫຼະພີ່ນ້ອງເອີຍເນາະ ຄືຈະຮູ້ປະເດັນແລ້ວລະ ຄືຈະຮູ້ວ່າສາເຫດ ເລື່ອງລາວເນາະ ເລື່ອງລາວ ນ້ອງວອນ ຄືເວົ້າແດ່ຫັ້ນແຫຼະ ເຮົາກໍຕ້ອງຫາແນວໄປແລກເຂົາ ຄັນວ່າເຮົາອາຍ. ເອີ. ມັນເປັນແນວນັ້ນ. ເອີ ເອົ້າ ບໍ່ເອົາເງິນກໍໄດ້ ມີເຂົ້າບໍ່ຈັກຖ້ວຍໜຶ່ງສອງຖ້ວຍ ກໍວ່າໄປເນາະ. ແມ່ນ. ເອີ. ກໍວ່າໄປແລ້ວ ເຮົາມີ. ເອົາ ອັນນີ້ກໍເອົາ ຊື້ໄຂ່ມານີ້ ຊິກິນເຂົ້ານີ້ ເອົາເຂົ້າໃສໃສ່ກິນກັບນີ້? ເຂົ້າມີແລ້ວ ເຂົ້າຊິກິນກະໜຶ້ງແລ້ວມື້ເຊົ້າ. ເອີ. ບໍ່ວ່າດອກ ຊິໄປອຶດໄປຫິວໂພດດອກ. ອ້າວ ເວົ້າແລ້ວເວົ້າພວກນີ້ວ່າບໍ່ມີເນາະ. ເອີ ນ້ອງວອນນີ້ ເອີ ຊິເວົ້າແນວໃດກໍລືມແລ້ວ. ເອົາ ນັ້ນແຫຼະພີ່ນ້ອງເອີຍ ກໍຖືວ່າເອົາເຂົ້າເອົານ້ຳນີ້ໄດ້ກິນເດີນ້ອງເດີ ກິນກັບເຂົ້າກັບນ້ຳ ພໍໄດ້ມີເຫື່ອມີແຮງ ກິນຄົງກິນໄຂ່ເຂົ້າໄປ ລາງເທື່ອລາງທີຄິດຊວດວ່າເມືອອອກ ໂອ້ ວ່າຊັ້ນ ຄິດອອກແລ້ວຊິເຮັດແນວໃດ ວ່າຊັ້ນນະ. ວິທີຫາເງິນ ວິທີ ເອີ. ເອີ. ເອົາເນາະ ໄດ້ແລ້ວແຫຼະນີ້. ກໍມີແນວຕັດຢູ່ບໍ່ຊະນ້ອງ ສົມມຸດວ່າເຮັດຖ່ານນີ້? ນີ້ເລື່ອຍ ເລື່ອຍເດ້ນີ້ ຕະບະນີ້ ນະ ມັນບໍ່ອັນນັ້ນເດ້ ມັນຕັດເດ້ ຫາແນວມາພົ່ນແລ້ວບໍ່ເນາະ ເຂົ້າບໍ່? ຂຽວເລື່ອຍ ຕະບະນີ້ ກະແນວນັ້ນແຫຼະພີ່ນ້ອງເອີຍເນາະ. ກະອັນນີ້ກະມີແຕ່ວ່າຄຶດເອົາເດີນ້ອງເດີ. ອັນນີ້ເຮົາມາເອງກະຄືວ່າຈະຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ບຸນວາສະໜາມີ ເວົ້າບໍ່ຊ່າງ ຜູ້ຫຼັກຜູ້ໃຫຍ່ເພິ່ນເຫັນນ້ອງວອນ ເອົ້າ ລາວລູກໝັ້ນໄດ້ເດ້ບາດນີ້ ລາວເຮັດຖ່ານຂາຍແລ້ວບາດນີ້ເນາະ ລາວກໍຢາກໄດ້ ຢາກມີຢູ່ເນາະ. ເວົ້າບໍ່ຊ່າງເດ້ ລາງເທື່ອລາງທີບັດຢາກຊື້ເຂົ້າຊື້ນ້ຳໃຫ້ກິນກໍມີເນາະ. ແລ້ວແມ່ນີ້ທຸກຍາກອີ່ຫຼີຫຼໍ? ທຸກອີ່ຫຼີຫຼໍບໍ່? ທຸກອີ່ຫຼີຫຼໍແຫຼະລູກເອີຍ. ຢູ່ໄປຊື່ໆ ແຕ່ວ່າຢູ່ເພິ່ງຄ່ຳຮອດມື້ຕາຍ ຄືໃນຄວາມຄິດຂອງແມ່ນະ. ຈັກມື້ໃດແລ້ວມັນຊິຕາຍ ກໍຍັງບໍ່ຈັກ. ເຄີຍຈົ່ມແບບນີ້ໃຫ້ລູກໃຫ້ຫຼານຟັງຢູ່ບໍ່? ຈົ່ມແລ້ວຂ້ອຍ ຈະວ່າຂ້ອຍບໍ່ຈົ່ມ. ຄູ່ມື້ ຄູ່ມື້ບໍ່? ຈົ່ມຄູ່ມື້. ຈົ່ມແນວໃດໂຕ? ເອົາເວົ້າສູ່ຟັງ ເອົາແລ້ວ ຈົ່ມຢາກຕາຍນີ້ແຫຼະ ບໍ່ໄດ້ຈົ່ມແນວໃດແລ້ວ ມັນທຸກມັນຍາກ ຕາຍກໍບໍ່ຕາຍ ຢູ່ໄປເຮັດອີ່ຫຍັງ. ທໍລະມານແທ້ຕິ. ແມ່ນບໍ່? ທໍລະມານໃຈແທ້. ທຸກຍາກລຳບາກແທ້. ທຸກຍາກລຳບາກ ອຶດເຂົ້າຢາກເກືອນີ້ ຕາຍໃຫ້ມັນແລ້ວຂ້ອຍ ມັນຫາກບໍ່ຕາຍ. ຄັນມັນຕາຍສະບາຍ ໂອ້ຍ ແຮ່ງຕາຍແຕ່ເຫິງ. ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມີແຕ່ເປັນກຳລັງໃຈໃຫ້ຄອບຄົວເນາະ. ນ້ອງບອນກະຄືກັນເນາະ ບໍ່ຈິດເວົ້າໄປຫຼາຍ ບາງສິ່ງບາງຢ່າງກະເວົ້າບໍ່ໄດ້ ມີແຕ່ວ່າໃຫ້ນ້ອງເພິ່ນຄິດເອົາເອງນັ້ນແຫຼະ. ອັນໃດຊິໄດ້ຊິມີກະເຮັດເອົາເນາະ. ຫຼາຍໆທ່ານ FC ເພິ່ນກະແນະນຳມາຢູ່ ບອກນ້ອງເພິ່ນແດ່ເດີ ໝູ່ໝັ່ນຂະຫຍັນເຮັດທຸງເຮັດຖ່ານຂາຍ ພໍໄດ້ຊື້ເຂົ້າກໍເອົາ ວ່າຊັ້ນນະ. ກະນັ້ນແຫຼະ ມີແຕ່ເຮົາຄິດເອົາເອງບາດນີ້. ຈັກໜ້ອຍຄຳແນະນຳເນາະ ເວົ້າບໍ່ຊ່າງ ຮອດປີໜ້າ ເພິ່ນຈະໄດ້ເມຍໄດ້ນີ້ ຈັກໜ້ອຍນີ້. ດິນສາວໃສຊຸມື້ນີ້? ບໍ່ໄດ້ໄປແຫຼະ. ຢ້ານວ່າເນາະ. ຮອດແລ້ວ ເບິ່ງດູ ປະມານ 25 ຫຼືວ່າ ບໍ່ຮອດ 20 ບໍ່ຮອດ 20 18 18 ບໍ່? ຂ້ອຍວ່ານະ. ເຈົ້ານັ້ນໃດ? ຂ້ອຍວ່າຜູ້ດຽວ ຂ້ອຍນີ້ວ່າ 18. ໂອ້ ສຸດແຕ່ຜູ້ອັນນ່າ ລ້ຽງແຫຼະເນາະ. ລ້ຽງ. ເອົານ້ອງວອນມາຢູ່ນຳຈັກປີຊະ? ຕັ້ງແຕ່ເພິ່ນຕອນໃດ? ໂອ້ຍ ຕັ້ງແຕ່ອຸ້ມຂວາງມາກະແດກະແດພຸ້ນ. ພໍ່ກັບແມ່ປະກັນ ແລ້ວກໍອຸ້ມມາ ແຕ່ຄາວຍັງນ້ອຍເນາະ. ແຕ່ນ້ອຍໆພຸ້ນ ຊື້ນົມໃຫ້ກິນຈົນເບິດງົວເປັນໂຕ. ໂອ້ໂຫ ດຽວນີ້ບໍ່ມີຫຍັງເລີຍ. ດຽວນ້ອງບອນກໍໃຫ້ກຳໄລເນາະ ນ້ອງບອນເນາະ. ເອົາໂລດນະເນາະ ເຈົ້າລົງທຶນນຳເຮົາແລ້ວ ກຳໄລດຽວເຮົາຫາມາໃຫ້ເນາະ ນ້ອງບອນເນາະ. ເອີຍ ພີ່ນ້ອງເອີຍ ຄືຊິແນວນີ້ແຫຼະພີ່ນ້ອງ ໄດ້ບໍ່ສະດີ ກະນີ້ແຫຼະເດີ ນ້ອງບອນກະຄືວ່າຫັ້ນແຫຼະ ມື້ແລງນີ້ຊິນອນຢູ່ຫວ່າງໃດອີກນ້ອງບອນ? ນອນຢູ່ໃສກໍໄດ້ ຢູ່ໃສກໍໄດ້. ເນາະ ແມ່ຕູ້ເດ້ ຊິນອນໃສມື້? ໂອ້ຍ ມື້ແລງນີ້ ນີ້ຂ້ອຍບໍ່ຂໍນອນ ຊິນອນຢູ່ນີ້ແມ່ຕູ້ເພິ່ນນະ. ໝາຍໝ່ອງໄວ້ແລ້ວເນາະ ໝາຍພວກໃຜພວກມັນນະເນາະ. ປູສາດນອນໃຜນອນມັນເລີຍ ແມ່ຕູ້ນອນສາດ. ນອນສາດ. ບໍ່ມີງູບໍ່? ບໍ່ ໄດ້ຍາມຝົນເນາະ. ເຮີ້ຍ ພີ່ນ້ອງເອີຍເນາະ ໂອ້ຍ ເອົາ ຄືຊິປະມານນີ້ແຫຼະຊະເນາະ. ເລາະເບິ່ງ ເລາະເບິ່ງ ນີ້ເດ້ ເຮືອນຊານເພິ່ນ ພີ່ນ້ອງເອີຍ ຫັກໝຸ່ນເບິດແລ້ວ. ໃຜນອນເທິງເຮືອນນີ້? ພໍ່ແຫຼະນອນ. ທາງແມ່ຕູ້ກັບນ້ອງບອນນີ້ບໍ່ກ້າຢູ່ແລ້ວ ນ້ອງບອນເນາະ ແມ່ນບໍ່? ນອນຊີ້ແຫຼະພີ່ນ້ອງເອີຍເນາະ. ມື້ນັ້ນເຮົາໃຫ້ນ້ອງເພິ່ນຕຸ້ມຜ້າ ນອນຢູ່ຊີ້ແຫຼະມື້ນັ້ນ. ເລື່ອງເຂົ້ານ້ຳຊຳປາພີ່ນ້ອງເອີຍ. ເອົາ ມີແຕ່ວ່າດຽວຊິໃຫ້ກັບທາງທີມງານເຂົ້າມາຖາມໄຖ່ເດີຕູ້ເດີ. ມີຫຍັງກໍບອກເພິ່ນ ນ້ອງບອນກໍຄືກັນເດີ. ບອກທາງທີມງານໄປນຳ ກະເຮັດເອົາວ່າເອົາເນາະ. ຄຸຍກັບເພິ່ນ ມື້ນີ້ກະຄືວ່າແຫຼະພີ່ນ້ອງເອີຍ. ເອົາມາ ທັງນ້ອງບອນ ທັງແມ່ຕູ້ ມາ ສະບາຍດີອີກເທື່ອມາ. ສະບາຍດີ ສະບາຍດີຕູ້ ສະບາຍດີ. ສະບາຍດີ ໂອເຄ ພີ່ນ້ອງ. ພີ່ນ້ອງເອີຍເນາະ. ໄປຊະ ສຳລັບຄລິບນີ້ເດີພີ່ນ້ອງເດີເນາະ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ. ຖືວ່າເປັນຄອບຄົວໜຶ່ງເນາະ FC ກໍຄືຊິຮູ້ກັນດີແລ້ວລະ ຊາບກັນດີ. ບ່າວຈິດເອງກໍຊິໄດ້ຈົບຄລິບກ່ອນ. ກ່ອນອື່ນສິ່ງທີ່ສຳຄັນເນາະ ກໍຕ້ອງກາບຂອບຄຸນຂອບຄຸນທາງນ້ອງສອນຫຼາຍໆ ມອບໃຫ້ວຽກງານໃຫ້ກັບທາງບ່າວຈິດເອງເປັນສະພານບຸນໃຫ້ ຊົດຊ່ວຍເຫຼືອກັນໄປພີ່ນ້ອງເອີຍເນາະ ຄົນລະເລັກຄົນລະໜ້ອຍ ບໍ່ໄດ້ຫຼາຍກໍໄດ້ໜ້ອຍພີ່ນ້ອງເອີຍເນາະ. ແຕ່ວ່າເລື່ອງບຸນເລື່ອງສິນນີ້ກໍຖືວ່າ ໂອ້ ເນາະ ຂໍໃຫ້ບຸນໃຫ້ສິນນີ້ເກີດຂຶ້ນຢູ່ກັບເຈົ້າເດີນ້ອງເດີເນາະ. ລ່ຳລວຍ ລ່ຳລວຍ. ຕອນນີ້ປັດຈຸບັນນີ້ກໍຢູ່ຫັ້ນແຫຼະ ຕອນນີ້ກໍໄດ້ນອນໄປຕາມຂີ້ດິນຂີ້ຫຍ້າໄປພີ່ນ້ອງເອີຍເນາະ. ບາງຄັ້ງບາງຄາວກໍນອນຢູ່ຕາມຂີ້ຕະພານໄພນຳກໍມີເນາະ. ໄປຊັ້ນພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຈົບຄລິບກ່ອນ. ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.